ພັດທະນາເຮືອນໃໝ່ພີ່ນ້ອງ ນີ້ກຳລັງເສີມສ້າງ ເຮືອນກໍ່ສ້າງວັນທີ 10 11 ປີ 2026 ພີ່ນ້ອງ ນີ້ກະແປະກະຕົກແຄມນ້ຳເດ້ພີ່ນ້ອງເອີຍ ເພິ່ນສ້າງ ເວລານ້ຳຂຶ້ນນີ້ຖ້ວມເລີຍນີ້ ຖ້ວມຕີນເສົາເດ້ພີ່ນ້ອງ. ຈອດເຮືອຢູ່ນີ້ເລີຍລະ ເວລານ້ຳຂຶ້ນນະ ເພາະວ່ານ້ຳບ່ອນເດັກນ້ອຍຫຼິ້ນນະ ມັນຂຶ້ນມາ ມັນຈະຊິເລີຍພີ່ນ້ອງ ຮອດຕົ້ນງິ້ວນີ້ເລີຍລະນີ້ ນີ້ ສະຖານທີ່ງ່ອຍອ່າງນ້ຳເທີນພີ່ນ້ອງ ໂອ້ ວິວງາມ ພຸ້ນໃດເຮືອນເພິ່ນພຸ້ນ. ນັ່ງຢູ່ເຮືອນຊົມວິວໄປພ້ອມນີ້. ເຮົາມາເບິ່ງບັນດານາຍຊ່າງເພິ່ນກຳລັງມຸງພີ່ນ້ອງ. ນາຍຊ່າງກໍຂາຫັກເບື້ອງໜຶ່ງພີ່ນ້ອງ ເຮືອນກະເພວກະເພວຢູ່ດອກ. ຍາມມັນ ເອົາເພື່ອນໄຕ່ໄດ້ເດ້ພຸ້ນ. ພີ່ນ້ອງເອີຍ ໂອ້ ເພື່ອນໄຕ່ໄດ້ໄດ໋ ຂ່າວຊ່ຳນີ້ ໂອ້ ເຮົານີ້ບໍ່ກ້າໄຕ່ແລ້ວນະ ບໍ່ກ້າໄຕ່ແລ້ວ. ປະທານນັ່ງເບິ່ງອັນນັ້ນ. ໂອ້ ຄົນເຫງົານັ້ນ ນັ່ງເບິ່ງພີ່ນ້ອງ ເມຍປະເຫງົາຢູ່ ຜູ້ບ່າວເມຍປະ. ນີ້ ພຸ້ນ ຕົວນັ້ນກໍຄຶງເບິ່ງຢູ່ແລ້ວນະ. ສອງຄົນ ພຸ້ນ ເພິ່ນຂໍຄົນພີ່ນ້ອງ ຂໍຊ່າງອີກຜູ້ໜຶ່ງວ່າ. ເວລາຄ່ອຍຄ່ຳລົງແລງແລ້ວພີ່ນ້ອງ ປະມານ 5 ໂມງ ໃກ້ຈະຄ່ຳແລ້ວ. ພຸ້ນວິວ ບັນຍາກາດງາມພີ່ນ້ອງ ວິວກໍງາມ ນີ້ເບິ່ງນີ້. ເອົາ ເພື່ອຂໍນາຍຊ່າງອີກຜູ້ໜຶ່ງວ່າຂຶ້ນຕື່ມ ມັນຊ້າພີ່ນ້ອງ ມຸງສອງຄົນມັນຊ້າ. ເອົາ ຈະມາເບິ່ງເພິ່ນເຮັດ. ນີ້ແຫຼະວິວເຮືອນເພິ່ນກະແປະຢູ່ໂຕແຄມນ້ຳເລີຍພີ່ນ້ອງ. ສະດວກສະບາຍ ເວລານ້ຳຂຶ້ນນີ້ບໍ່ຖ້າໄດ້ອັນນັ້ນອີກ. ນ້ຳຂຶ້ນມານີ້ຈະກາຍພີ່ນ້ອງ ຮອດພີ້ລະ ຮອດເສົາໂຕພີ້ເລີຍ. ເພາະວ່າດິນນ້ຳລົດໂຕນີ້ ມັນບໍ່ມີບ່ອນປຸກພີ່ນ້ອງ ດິນເຮົາແຄບ ກໍເລີຍໄດ້ຈຳເປັນປຸກບ່ອນດິນນ້ຳລົດນີ້ລົງມາ ຈຳເປັນໄດ້ຢູ່ພີ່ນ້ອງ. ສູງຂະໜາດເລີຍ ພຸ້ນ ເພາະວ່າຈະໄດ້ຍົກຂຶ້ນ ໂຕນີ້ຂຶ້ນມາມັນຈະສູງພີ່ນ້ອງ ມັນສູງເພາະວ່າດິນມັນບໍ່ສະເໝີ ດິນເບື້ອງນັ້ນມັນຈະໂນນ ໂຕນີ້ມັນຄ່ອຍລົງ ມັນກະຈະເຮັດໃຫ້ເສົາມັນຕັ້ງບໍ່ສະເໝີພີ່ນ້ອງ. ໂອ້ ຕັດແຜ່ນດຽວ ບໍ່ໄດ້ຕັດສອງ ຕັດໝົດເລີຍແຫຼະ ຄູ່ແຜ່ນນີ້ກະໂດດຂຶ້ນເລີຍ. ຄັນເຮັດ ຄັນເອົາເຂົ້ານີ້ນະ ມັນໄດ້ຕັດອັນແຜ່ນໜຶ່ງໄດ້ສອງແຜ່ນເລີຍ. ຕັດແຜ່ນໜຶ່ງເປັນສອງແຜ່ນບໍ່? ໂອ້ ຕັດແລ້ວໄດ້ສອງແຜ່ນນະ ແຜ່ນໜຶ່ງເປັນສອງ ແຜ່ນໜຶ່ງເປັນສອງ. ກຽມຈະຕັດສັງກະສີພີ່ນ້ອງ ເພາະວ່າສັງກະສີບໍ່ເຖິງ ຊື້ບໍ່ໄດ້ຕາມມາດຕະຖານ ຊື້ສັງກະສີບໍ່ໄດ້ຄິດໄລ່ພີ່ນ້ອງ ບໍ່ໄດ້ຄິດໄລ່ກັບຊົ່ວເຮືອນ ມັນກໍເລີຍເຮັດໃຫ້ບໍ່ເຖິງພີ່ນ້ອງ ສັງກະສີມັນບໍ່ເຖິງ ກໍເລີຍໄດ້ຕັດເຮັດສອງຊົ່ວ ວ່າຊື້ສັງກະສີ 10 ຟຸດ ເຮືອນພັດມັນຖືກຢູ່ 3 ແມັດ 70 ພີ່ນ້ອງ ສະເພາະສະຍົວມັນ ໄມ້ສະຍົວມັນ 3 ແມັດ 70 ມັນເລີຍບໍ່ເຖິງ ກໍຈະເປັນຕ້ອງເລີຍໄດ້ຕັດ ຕ້ອງໄດ້ເທປູນ ຖ້າບໍ່ເທປູນບໍ່ໄດ້ພີ່ນ້ອງ ເວລານ້ຳຂຶ້ນມັນຈະກັດເຊາະໄປແບບນີ້ລະ ຢ້ານເຮືອນມັນລົ້ມ ອັນນີ້ກໍຍັງວ່າເຕີບໜຶ່ງຢູ່ແຫຼະພີ່ນ້ອງນີ້ ເພາະວ່າເວລານ້ຳມາໃນພຸ້ນລະ ຫຼັກຫົວພຸ້ນເດ້ພີ່ນ້ອງ ເຖິງຫຼັກຫົວເສີຍ ມາເບິ່ງຕີນເສົາ ມັນຈະເທແບບນີ້ ເທນີ້ກໍຈັກຊິໄຫວຫຼືບໍ່ໄຫວພີ່ນ້ອງ ເພາະວ່ານ້ຳມັນ ຍາມນ້ຳຂຶ້ນມັນລົມແຮງ ລົມແຮງ ກໍຕ້ອງໄດ້ເຮັດແບບນີ້ ຕ້ອງໄດ້ເທແບບນີ້ ຖ້າບໍ່ເທກໍບໍ່ໄດ້ ແຖວນີ້ນີ້ມັນເປັນດິນນ້ຳຖ້ວມເບິດ ດິນນ້ຳຖ້ວມເບິດ ແຕ່ວ່າມັນບໍ່ມີບ່ອນຕັ້ງເຮືອນພີ່ນ້ອງ ເບິ່ງນີ້ລະ ຫຼັງນັ້ນກໍພໍໄດ້ແຕ່ວິດນ້ຳໜ້ອຍດຽວ ເວລານ້ຳຂຶ້ນກໍຈຸເສົາເຮືອນເລີຍພີ່ນ້ອງ ນີ້ເບິ່ງກໍໄມ້ນ້ຳກັດເຊາະ ປະມານນັ້ນແຫຼະ ວິວຄ່ອຍຄ່ຳລົງແລງ ກໍປະມານນີ້ພີ່ນ້ອງ ເກັບພາບໃຫ້ພີ່ນ້ອງໄດ້ເບິ່ງ ໃນການເຮັດເຮືອນຂອງບ້ານນອກເຮົາ ເຂດຊົນນະບົດ ອາດຈະເຮັດແບບນີ້ ບໍ່ໄດ້ມີຊ່າງ ບໍ່ໄດ້ຈ້າງຊ່າງ ເຮັດແບບອາໄສຄວາມສາມັກຄີພີ່ນ້ອງ ບັນດາອ້າຍນ້ອງ ຮ່ວມແຮງຮ່ວມໃຈກັນ ສາມັກຄີກັນ ພາກັນເຮັດເອົາເອງ ຖ້າວ່າຈ້າງຊ່າງມັນກະບໍ່ມີເງິນພີ່ນ້ອງ ມັນກະໝົດເງິນຫຼາຍ ເຮັດແບບງ່າຍໆ ເຮັດພໍພຽງຢູ່ໄດ້ກະຢູ່ໄປພີ່ນ້ອງ. ເບິ່ງເພິ່ນຈະໂຊເລື່ອງການຕັດສັງກະສີ. ກໍ່ສ້າງເຮືອນໃໝ່ ເພື່ອຈະເອົາລູກເອົາເມຍ ແລ້ວກໍຈະໄດ້ອອກເຮືອນພີ່ນ້ອງ ປຸກອອກໄປ ດິນເຮົາກໍບໍ່ມີ ຄົນອອກເຮືອນຫຼາຍ ມັນກໍເລີຍດຽນຢູ່ໄປຕາມແຄມນ້ຳແບບນີ້ແຫຼະ ວ່າບໍ່ມີທີ່ຢູ່ລະ ດິນໜ້ອຍຄົນຫຼາຍ ກໍເລີຍໄດ້ປຸກຢູ່ແບບນີ້ພີ່ນ້ອງນະ. ກໍປະມານນີ້ພີ່ນ້ອງ ຄລິບນີ້.